ສະບາຍດີອາຍະ. ໂດຍ ຊິໄປໃສ ຊິໄປໃສນີ້? ໄປຂໍເຂົ້າ. ໄປຂໍເຂົ້າ. ມາແຕ່ບ້ານໃດນີ້ອາຍະເນາະ? ທາງຫຼານກໍບໍ່ມີຫຼາຍ. ເອົາບັກຫຼ້າ. ໃຊ່ເດີ. ໂດຍ ເອົາບັກຫຼ້າ. ເບິດບາດນີ້ ອ້າຍເຫຼືອຢູ່ 2000. ນີ້ເດ້ ແມ່ຫາກະການ. ໂອ້ ເພິ່ນນະກໍເອົາຖິ້ມໃສ່ເນາະ. ບິດໃສ່ເບິດໝາກ. ພີ່ນ້ອງເນາະ ເປີດຄລິບເປີດພາບມາປານນີ້ ແປກຫູແປກຕາແດ່ເດີພີ່ນ້ອງເດີເນາະ. ເອົາ ຢູ່ລະຫວ່າງບ້ານແກ່ງໄຄ້ກັບບ້ານອາໄລພີ່ນ້ອງເນາະ ຢູ່ເຄິ່ງທາງ ຕອນຮອດບ້ານນ້ອງຕົ້ນກ້າພີ່ນ້ອງເນາະ. ພໍດີທາງບ່າວເຜິ້ງຂີ່ລົດຜ່ານມາ ເຫັນຍາຍກັບຫຼານພີ່ນ້ອງເນາະ ຍ່າງບໍ່ໃສ່ຮອດເກີບ ບາດຊິພາກັນໄປໃສເດ້ນະເນາະ. ເອົາ ມີຫຍັງພໍເຮົາຊົດຊ່ອຍເພິ່ນໄດ້ບໍ່ພີ່ນ້ອງເນາະ? ເບິ່ງກ່ອນ ລອງຖາມເພິ່ນເບິ່ງກ່ອນພີ່ນ້ອງເນາະ. ເນາະ ບ່າວເຜິ້ງກໍບໍ່ເຄີຍຈັກເທື່ອພີ່ນ້ອງເນາະ ເຄີຍເຫັນແຕ່ລຸງຈັນເພິ່ນພາເຮັດ. ໄປໃສອາຍະ? ສະບາຍດີອາຍະ. ໂດຍ ຊິໄປໃສ ຊິໄປໃສນີ້? ໄປຂໍເຂົ້າ. ໄປຂໍເຂົ້າ. ມາແຕ່ບ້ານໃດນີ້? ບ້ານອາໄລນີ້. ຢູ່ບ້ານອາໄລ? ອາໄລ. ເຂົ້າສາດນີ້ລູກເອີຍ. ເອົາໃສ ນັ່ງເວົ້າກັນເບິ່ງກ່ອນດູດຽວນີ້ເນາະ. ບັກຫຳນ້ອຍກໍບໍ່ມີຮອດເກີບໃສ່ຊ້ຳ. ບໍ່ມີເກີບ. ໂທ້ ເນາະ ບໍ່ມີ. ອັນອາຍະ ຊື່ວ່າແນວໃດອາຍະ? ທາງລູກຊື່ວ່າບ່າວເຜິ້ງເດີ. ອັນລູກນີ້ຊື່ວ່າບ່າວເຜິ້ງເດີ. ນີ້ຊື່ວ່າບ່າວເຜິ້ງ. ຊື່ເມຍ ບ່າວເຜິ້ງ. ໂດຍ ອາຍະຊື່ວ່າແນວໃດເຈົ້າ? ອາຍະຊຳ. ຮະ? ອາຍະຊຳ. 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 ອາຍະຊຳ ອາຊຳ. ອໍ ອາຍະຊັບ. ໂອ້ ຊື່ວ່າອາຍະຊັບ. ຜູ້ເປັນຫຼານນີ້ເດ້ຊະ? ຜູ້ເປັນຫຼານນີ້ຊື່ແນວໃດ? ຫຼານນີ້ ອາຊັບ. ອໍ ອາຊັບ. ອາຍະນີ້ຊື່ວ່າແນວໃດ? ຊື່ຄືມະເກີຍ. ມະເກີຍ. ໂອ້ຍ ເອີ້ນຍາກແທ້ເນາະ ບາດນີ້ພີ່ນ້ອງເນາະ. ມາແຕ່ເຫິງແລ້ວບໍ່ນີ້ນະ? ໃນກໍເປີດຕົງໜອງເຮົານີ້ ເຮົາໄປເອົາເຂົ້າສານ ບໍ່ໄດ້ເຂົ້າເກັບລູກເອີຍ. ໄປຂໍເຂົ້າເພິ່ນ ກໍບໍ່ໄດ້. ເຮືອນອາຍະຢູ່ໃສ ເຮືອນອາຍະ? ເກ້ ດອກປະກລອກເກ້. ຢູ່ໃນວັງໃດເກາະ? ວິງ ບ້ານອາຍະຢູ່ພີ້? ນັ້ນ ອັນອາໄລ ບ້ານອາດົກນີ້. ອໍ ອາຍະນີ້ຢູ່ບ້ານອາດົກ. ເພິ່ນເລີຍກໍໃຫ້ ໄປຂໍເຂົ້າຢູ່ບ້ານ ອາໄລ. ອາໄລ. ໄປຂໍເຂົ້າບ້ານອາໄລ. ໄປຂໍຊຸມື້ບໍ່ອາຍະ? ຊຸມື້ໃນຄອນ ເອີຍ ກໍເກັບ. ເນາະ ຢູ່ເຮືອນກັນຈັກຄົນນະນີ້? ເຮົາດຽວເຮົາ. ຢູ່ຜູ້ດຽວກັບຫຼານນີ້? ນະ ກໍໄປເອົາເອງຊອກເຮົາ ນັ້ນນະ ດຽວເຮົານີ້. ຈັກປີແລ້ວອາຍະ ຈັກປີແລ້ວ? ເຫິງແລ້ວລູກເອີຍ. ຢູ່ແຕ່ຜູ້ດຽວ. ຢູ່ແຕ່ຜູ້ດຽວ. ລູກກໍຕາຍ. ຜົວກໍຕາຍ. ອັນນີ້ໃຜຊະ ຫຼານບໍ່ນີ້? ນັ້ນລະຫຼານ. ຫຼານອີກ. ຫຼານ. ເຮືອນອາຍະຢູ່ຫວ່າງໃດ ເຮືອນອາຍະ? ເຮືອນເຮົາພີ້. ນີ້ຫຼັງນີ້? ເຕ້ ປະຕິປະ ແລ້ວລະ ມານີ້ ເຈົ້າມານີ້. ປະກລອກມາໄປ. ມາ ອັນຈອດລົດກ່ອນ. ປະກລອກເອົາ. ໂອ້ ນັ່ງກ່ອນອາຍະ. ໂອ້ ພີ່ນ້ອງເນາະ ເອົາ ກາບທັກທາຍເດີພີ່ນ້ອງເດີ ກາບທັກທາຍສະບາຍດີ. ມານີ້ບັກຫຼ້າ. ໂອ້ ຂາເປັນຫຍັງຫັ້ນນະ? ເປັນກະຕອດ. ເປັນກະຕອດ. ນີ້ໃສ ສະບາຍດີເປັນບໍ່? ສະບາຍດີ. ໝໍນີ້ຄືນີ້ເວົ້າເປັນພີ່ນ້ອງເນາະ. ເພິ່ນມາແຕ່ບ້ານໃດລະນີ້? ບ້ານອາດົກ. ມາອາດົກ. ເຈົ້າຮູ້ຈັກລາວບໍ່? ຈັກ. ເປັນຍາດພີ່ນ້ອງກັນນະ ຫຼືແນວໃດ? ບໍ່ຮູ້ ຫາກຮູ້ຈັກເພິ່ນຢູ່ບ້ານອາດົກຊື່ໆ. ເພິ່ນເລີຍ ຫື? ຢູ່ນຳກັນ. ຢູ່ນຳກັນບໍ່ລະ? ບ້ານ ຢູ່ນຳກັນ ນຳກັນ. ຢູ່ບ້ານ. ໂອ້ ລົດກໍຫຼາຍຊ້ຳພີ່ນ້ອງເນາະ. ແຕ່ກໍບ້ານອາດົກ ກໍເຮົານີ້ກໍບ້ານອາດົກ. ຢູ່ບ້ານດຽວກັນ. ບ້ານດຽວກັນ. ໄປຈາກນີ້ໄກບໍ່ລະ? ໄປເຮືອນອາຍະນີ້ໄກບໍ່? ບໍ່. ບໍ່ໄກບໍ່? ໂດຍ. ເຈົ້າກໍເປັນຫຼານລາວບໍ່ເຈົ້ານະ? ພີ່ນ້ອງເນາະ ຈັກເຮົາຊິນຳເພິ່ນໄປແນວໃດບາດນີ້ເນາະ. ອັນບັກຫຼ້າຊື່ວ່າແນວໃດ? ຊື່ເຈົ້າແຊ. ຮະ? ແຊ. ຫຍັບມາໃກ້ໆ ບ່າວນີ້ມາ. ຊື່ວ່າແນວໃດເກາະ? ເຈົ້າແຊ. ຮະ? ເຈົ້າແຊ. ທ້າວເຊ. ໂດຍ. ຍ່າງເລີຍເຊຊ້າຍເຊຂວານີ້ບໍ່? ໂດຍ. ເຊ ເບິ່ງອັນ ໂອ້ຍ ອາຍະລາວຫົວພີ່ນ້ອງເນາະ. ເຊໃນຊັບ. ອໍ ເຊກັບຊັບ. ຫ້ບັກຫຼ້າພາອ້າຍໄປເຮືອນໄດ້ບໍ່? ໄດ້. ຢູ່ກັບໃຜຢູ່ຫັ້ນນະ? ຢູ່ກັບພໍ່. ແມ່ເດ້? ກັບແມ່? ແມ່ ເອື້ອຍ ອ້າຍ. ໂອ້ ແມ່ ເອື້ອຍ ອ້າຍ. ບັດອາຍະເພິ່ນຢູ່ກັບໃຜຊະ? ໂອ້ ເສຍແທ້ນີ້. ໂອ້ ຢູ່ຜູ້ດຽວ. ເນາະ ຕາຍ ລູກກໍຕາຍ. ຮະ? ລູກແຕ່ຜູ້ດຽວ ລູກເຮົາຕາຍ. ລູກກໍຕາຍ. ໝໍຫຼ້ານີ້ຊື່ອາເຊເນາະ? ເອີ ເຊ. ບ້ານອາດົກ. ດຽວອັນຈັກມື້ອ້າຍຊິເຂົ້າໄປຫາເດີເນາະ ຊິໃຫ້ພາໄປເບິ່ງເຮືອນອາຍະເພິ່ນເນາະ. ເອີ ເນາະ. ອ້າວ ຄັນຊັ້ນທາງຫຼານກໍຊ່ອຍ ໄປໃສລະ ຫາເງິນກ່ອນເດີ. ເອົ້າ ອາຍະເນາະ ທາງຫຼານກໍບໍ່ມີຫຼາຍ. ເອົາບັກຫຼ້າ ໃຊ່ເດີ. ໂດຍ ເອົາບັກຫຼ້າ ເບິດ ບາດນີ້ອ້າຍເຫຼືອຢູ່ 2000. ເອີ ເນາະ. ເອົາ ບາດນີ້ພາກັນເມືອແລ້ວເນາະ ອາຍະເນາະ. ເອີ ເນາະ ລູກຫຼານ ທັງລູກທັງຫຼານນີ້ກໍບໍ່ໄດ້ມີຫຍັງມາຝາກມາຕ້ອນດອກເນາະ. ຖ້າວ່າມື້ໃດມີຖົງຍັງຊີບ ຊິເອົາເຂົ້າໄປສູ່ຢູ່ໃນເດີ ບ້ານອາດົກ. ຈື່ໄດ້ຢູ່ບໍ່ນີ້? ເອີ ບ້ານອາດົກ. ໂດຍ ຈື່ຂ້ອຍໄດ້ຢູ່ບໍ່? ຂ້ອຍຊື່ວ່າແນວໃດ? ເອີ ລາວບໍ່ຮູ້. ອັນ ຫຼານມີຊື່ວ່າບ່າວເຜິ້ງເດີ. ເອີ ບ່າວເຜິ້ງ. ໂດຍ. ເອົາມື້ໜ້າ. ໂດຍ ມື້ໜ້າເດີ. ເອີ. ເອົາ ໂດຍ ໂດຍ. ເອົາ ຄ່ອຍຍ່າງເມືອເດີ ບາດນີ້ເດີ ເບິ່ງລົດເບິ່ງລາງໄດ໋. ດຽວຈັກມື້ມານີ້ບັກຫຼ້າ ນ້ອງຊື່ເຊເນາະ ຈັກມື້ພາອ້າຍໄປເບິ່ງເຮືອນເພິ່ນເດີເນາະ. ຄືບ້ານ ເຮືອນເຈົ້າຢູ່ໃສ ເຮືອນເຈົ້າ? ເຮືອນຂ້ອຍຢູ່ພຸ້ນ. ໂອ້ ຢູ່ເທິງນີ້. ໂດຍ. ຮູ້ຈັກເຮືອນອ້າຍຕົ້ນກ້າບໍ່? ຮູ້ຈັກ. ເອີ ຈັກມື້ຍ່າງໄປຫາອ້າຍຢູ່ຫັ້ນເດີ. ໂດຍ. ປະມານ 3-4 ໂມງແລງ ອ້າຍຊິໃຫ້ເຈົ້າພາໄປຫາເຮືອນອາຍະນີ້ເດີ. ໂດຍ. ເອົາ ພີ່ນ້ອງເນາະ ພາຫຼານນ້ອຍຍ່າງເມືອໄປ ບາດນີ້ໄປເບິ່ງດີໆເດີ ຂີ່ລົດຂີ່ລາງ. ເອີ ເອົາ ພີ່ນ້ອງເນາະ ບ່າວເຜິ້ງກໍມີບໍ່ຫຼາຍ ພີ່ນ້ອງເນາະ ຊົດຊ່ວຍເພິ່ນ ພໍໄດ້ຊື້ມາມ່າເມືອຕົ້ມກິນເນາະ. ຕອນແລກບ່າວເຜິ້ງວ່າຊິແລ່ນໄປຊື້ໝີ່ໃຫ້ເພິ່ນ ພີ່ນ້ອງເນາະ ຊື້ໝີ່ກໍຕ້ອງແລ່ນພຸ້ນ ເຂົ້າບ້ານນ້ອງຕົ້ນກ້າພຸ້ນແຫຼະ ພີ່ນ້ອງເນາະ. ເອົາ ອາຍະເພິ່ນກໍຈູງແຂນຫຼານຍ່າງເມືອ ລົດໃຫຍ່ກໍຫຼາຍຊ້ຳ ຢ້ານເດ້ຂ້ອຍ. ໄປ ພີ່ນ້ອງເນາະ ທາງເຮົາກໍເດີນທາງມຸ່ງໜ້າໄປຫາເຮັດວຽກເຮັດງານຕໍ່. ໄປກັນເດີອາຍະເດີ. ໂດຍ ນີ້ແຫຼະເພິ່ນຂຶ້ນນີ້ ພີ່ນ້ອງເນາະ. ເອີ ເພິ່ນຂຶ້ນໄປທາງບ້ານນ້ອງຕົ້ນກ້ານີ້ແຫຼະ ເຮືອນເພິ່ນຈັກຊິຢູ່ໃສ ຢູ່ປ່າດົກໃນ ພີ່ນ້ອງເນາະ. ໄປ ເຮົາກໍຫາວຽກຫາງານຕໍ່ເນາະ ເອົາໃຫ້ເປັນປັດຈິດປັດໄຈຫັ້ນແຫຼະ ເພື່ອເພິ່ນຈະຊື້ໝີ່ແປ້ງນົວເນາະ ໄປຂໍເຂົ້າວ່າຊັ້ນຊະ ຢູ່ບ້ານອາໄລເນາະ. ອັນນີ້ກໍເປັນບ້ານນ້ອງຕົ້ນກ້າ ພີ່ນ້ອງເນາະ ທາງເປັນບ້ານນ້ອງຕົ້ນກ້າ. ເອົາ ຈັກໜ້ອຍເຮົາຈັ່ງແວະມາ ເພາະວ່າຕອນນີ້ທາງນ້ອງເພິ່ນຍັງໄປໂຮງຮ່ຳໂຮງຮຽນຢູ່ ພີ່ນ້ອງເນາະ. ມາບໍ່ແມ່ນຂ້ອຍເຫັນໄມ້ເຫ້ຍແລ້ວບໍ່ ບາດນີ້ ພີ່ນ້ອງເນາະ. ໄປ ພີ່ນ້ອງເນາະ ມາເລີຍບ້ານນ້ອງຕົ້ນກ້າ ມາກໍຮອດຫ້ວຍຕະປວນເນາະ ກ່ອນພຸ້ນແຫຼະ ຊິເຂົ້າໄປບ່ອນເຂົາສູງໆພຸ້ນແຫຼະ ພີ່ນ້ອງເນາະ. ຂີ່ຄ່ອຍກິນລົມຊົມວິວໄປ ພີ່ນ້ອງເນາະ. ໄຄແດ່ ແຕ່ວ່າມັນບໍ່ແດດ ກະບໍ່ໄດ້ໜາວປານໃດເດ້ ພີ່ນ້ອງເນາະ. ມື້ນີ້ກະໄດ້ອາກາດພໍດີຢູ່ວ່າຊັ້ນຊະ. ໂອ້ ພຸ້ນໆ ຊິໄປພຸ້ນ ພີ່ນ້ອງເນາະ. ເຂົ້າໄປບ້ານນ້ອງບຸດສະບາພາເພີນກ່ອນ ພີ່ນ້ອງເນາະ. ພົບພໍ້ກັນ ພີ່ນ້ອງເນາະ ພຸ້ນແຫຼະ ຢູ່ບ້ານແກ່ງທອງ ເຂົ້າໄປເລິກເຕີບເດ້ ພີ່ນ້ອງເນາະ. ຈາກນີ້ໄປກໍປະມານ 4 ຫຼັກ ຮອດທາງເຂົ້າບ້ານໜອງງົວ ແລ້ວກໍເຂົ້າໄປຈາກຫັ້ນປະມານ 2 ຫຼັກເຄິ່ງ ໄປຮອດບ້ານນ້ອງບຸດສະບາ ບໍ່ຮູ້ວ່າເພິ່ນຊິຢູ່ເຮືອນຫຼືບໍ່ເນາະ. ໄປ ພົບພໍ້ກັນ ພີ່ນ້ອງເນາະ. ພີ່ນ້ອງເນາະ ເປີດຄລິບເປີດພາບມາອີກບາດນີ້ກະເນາະ ຊິເລີຍໄປເລີຍກໍບໍ່ໄດ້ ກໍຕ້ອງແວະນັ່ງຫຼິ້ນນັ່ງແອ່ນນຳນ້ອງເພິ່ນເສຍກ່ອນ ພີ່ນ້ອງເນາະ. ເພາະວ່າຊິເຂົ້າໄປຫາທາງນ້ອງບຸດ ພີ່ນ້ອງເນາະ. ເອົາ ເຮືອນຊານບ້ານຊ່ອງນ້ອງເພິ່ນກໍແລ້ວລຽບຮ້ອຍ ພີ່ນ້ອງເນາະ ຈົບສີດີງາມເນາະ. ເອົາ ຜ່ານມາເມື່ອກີ້ກໍເຫັນຫຼານກັບຍາຍເນາະ ສອງຄົນເພິ່ນອາສົງສານວ່າຊັ້ນຊະ. ເຮົາກໍ ຊົດຊ່ວຍເພິ່ນໄປເລັກນ້ອຍພີ່ນ້ອງເນາະ ເຮົາກໍບໍ່ມີຄືວ່າຫັ້ນແຫຼະ ຕອນນີ້ກໍເຫຼືອຕິດຖົງຢູ່ 2,000 ກີບພີ່ນ້ອງເນາະ. ເອົາໄປຕາຍເອົາດາບໜ້າວ່າຊັ້ນຊະເນາະ ໄປເພິ່ງພາອາໄສໝູ່ອີກຄືເກົ່າພີ່ນ້ອງເນາະ. ໃສ ໂອ້ຍ ຜັກລາວງາມເດ້ພີ່ນ້ອງເນາະ ບາດນີ້ເນາະ. ເອົາເນາະ ສະບາຍດີ. ໂດຍ ສະບາຍດີນ້ອງ. ເປັນແນວໃດທາງຕົວແມ່ເພິ່ນບໍ່ສະບາຍ ກັບມາແຕ່ປິ່ນແຕ່ປົວຮຽບຮ້ອຍ? ໂດຍ. ເອົາ ສະແງດເນາະມື້ນີ້ເນາະ. ແມ່ນ. ເອົາ ມາຮອດກະພໍ້ໜານຜັກລາວຂຽວຊະອຸ່ມພີ່ນ້ອງເນາະ ເຮົາກະບໍ່ແວະກະບໍ່ໄດ້ອີກເນາະ. ເດ້ ມັນກໍອອກເດ້ນ້ອງຫົວ. ມັນຫາກໍອອກ ນ້ອງປູກຮອບສອງນີ້ ອອກສອງຕົ້ນ ອັນນັ້ນຕົ້ນໜຶ່ງ ແລະນີ້ແມ່ຫາກໍປູກໃໝ່ອີກນີ້ ສາມຮອບແລ້ວປູກ ສາມຮອບປູກແລ້ວ ຕົ້ນໝາກແຕງເນາະ. ແມ່ນ. ຕົວໄຂ່ນີ້ແຫຼະນີ້ ຮອບທີເທົ່າໃດແລ້ວນີ້? ທີສາມ. ໃຊ້ຕົ້ນໝາກພິກເຈົ້າ? ນີ້ເດ້ ແມ່ຫາກະການີ້. ໂອ້ ເພິ່ນຫາກະເອົາຖິ້ມໃສ່ເນາະ. ແມ່ນ. ບິດຊິເບິດໝາກຊິເລີຍເນາະ ເນາະ. ແມ່ນ. ເນາະ ເອົາ ຜູ້ຜັກອັນນີ້ລາວກໍໄດ້ ຕົ້ນໝາກຖົ່ວງາມເນາະ ຖ້າໝາກແຕງຂ້ອຍເປັນຊິສ່ຳໝາກຖົ່ວນີ້ແລ້ວ ຂ້ອຍປູກຮອບກ່ອນ. ມີແຕ່ຫາຄ້າງຫາສະລາມມາໃຫ້ຕົ້ນໝາກຖົ່ວຂຶ້ນນະ ບາດພີ່ນ້ອງເນາະ. ຜັກອັນນີ້ເຫັນບໍ່ ເຈົ້າຫວ່ານຫຼາຍໂພດນີ້ ມັນຂຶ້ນ ມັນຍາດສານອາຫານກັນ ມັນນານໃຫຍ່. ເພິ່ນວ່າເຮົາຕ້ອງກົ່ນໄປປູກບ່ອນໃໝ່ອີກເດ້ ມັນຈັ່ງຊິງາມ. ແລ້ວນັ້ນກ່ອນຈັ່ງອັນນັ້ນໄປ. ໂອ້ ໂຕນັ້ນຍັງບໍ່ທັນແລ້ວເນາະ. ໂດຍ. ເອົາເນາະ ໄດ້ຍິນສຽງໂຄກຕຶມໆອີກແລ້ວພີ່ນ້ອງເນາະ. ມາບ້ານນ້ອງຫົວຍາມໃດນີ້ກໍໄດ້ ຄຳວ່າບໍ່ໄດ້ຍິນສຽງໂຄກນີ້ ແມ່ນຕູ້ແມ່ບໍ່ຢູ່. ອອກບ່ອນມາຍອມມາແຍມພີ່ນ້ອງເນາະ. ງາມອີ່ຫຼີໝາກຖົ່ວເນາະ. ເນາະ ຕົ້ນໝາກຖົ່ວລາວງາມອີ່ຫຼີພີ່ນ້ອງເນາະ. ໂອ້ ຂະໝູຂະເມົາ ຄືນົກເຈົ້ານົກຍາງນີ້ບາດນີ້. ເອົາ ອັນນີ້ຜັກຫຍັງນ້ອງ? ນີ້ຜັກກາດຄືກັນ. ຜັກກາດ. ປ້າ ອັນນີ້ໄກ່ໄດ້ເຂົ້ານີ້. ປ້າໂທ້ ໝຸ່ນໄປເລີຍເນາະ. ຜັກກາດ ອັນນີ້ຜັກຫອມບໍ່? ໂດຍ. ຜັກຫອມ ຜັກຫອມກັບຜັກຫຍັງນີ້ ຄືປົນກັນ? ປົນບໍ່? ບໍ່ໄດ້ປົນເນາະ. ແມ່ນ. ຂຶ້ນເປັນໃບຈັ່ງຊີ້ເລີຍເນາະ. ອັນນັ້ນກໍຜັກຫອມ. ເອົາ ພໍດີວ່າຊິພານ້ອງຊອນມາຫຼິ້ນນຳເນາະ. ໂອ້ຍ ທາງພໍ່ນ້ອງຊອນເພິ່ນກໍບໍ່ສະບາຍເນາະ ເອີຍເນາະ. ຕາຂ້າງບ້ານເພິ່ນກໍມາເສຍໃສ່ອີກເນາະ. ອັນໃດຊິແລ່ນເບິ່ງພໍ່ ອັນໃດຊິໄປຊ່ອຍວຽກງານທາງອັນເຮືອນຊານພໍ່ຕູ້ເພິ່ນອີກ. ໂອ້ຍ ພີ່ນ້ອງເນາະ ໄປໆ ປິດໄວ້ ໄກ່ຊິເຂົ້າເນາະ. ໂອ້ຍ ຂາຂ້ອຍດັງກອກໂລດ. ນ້ຳໄຫຼໄຟສະຫວ່າງພີ່ນ້ອງເນາະ ບາດນີ້. ເອົານ້ຳໃນນີ້ບໍ່ນ້ອງ ຫົດຜັກ? ໂດຍ. ນ້ຳຫົດຜັກຊື່ໆເດີພີ່ນ້ອງເດີເນາະ. ເອົາ ລ້າງໄມ້ລ້າງມືກໍໄດ້ເນາະ. ເອົາ ທີມງານຍັງບໍ່ຂຶ້ນມາພີ່ນ້ອງເນາະ ງຽບເຫງົາແດ່ ທາງບ່າວເຜິ້ງກໍໄດ້ເນາະ. ບໍ່ເປັນຫຍັງເນາະ ເຮົາບໍ່ໄດ້ຄິດວ່າຊິສະໜຸກສະໜານພໍພິລຶກດອກພີ່ນ້ອງເນາະ. ເຮົາມາເຮັດວຽກເຮັດງານເນາະ. ນ້ອງບຸດເພິ່ນຢູ່ເຮືອນຢູ່ບໍ່ເດ້ເນາະ? ບໍ່ຮູ້ຄືກັນ ນ້ອງກໍຫາກໍມາແຕ່ກົ້ນມັນ. ອໍ ມາແຕ່ກົ້ນມັນບໍ່ເຈົ້າ? ໂດຍ. ໂອ້ ກົ້ນຢູ່ໃສ? ກົ້ນເອົາແຮງນະ ຫຼືວ່າກົ້ນຂອງເຈົ້າ? ອັນກົ້ນຂອງນ້າບ່າວ. ກໍກົ້ນຂອງນ້າບ່າວ. ໂດຍ. ໄກບໍ່ນ້ອງ? ບໍ່ໄດ້ໄກ ໄກໂຮງຮຽນນີ້ ທາງແວ່ບ່ອນ ອໍ ຢູ່ຂວາມືຫັ້ນ. ແມ່ນ ລົດ ບ່ອນລົດອັນລຸງເຮີມເສຍຫັ້ນ ໃຫ້ບ່າວເຜິ້ງແປງ. ອໍ ໃນຫັ້ນເນາະ. ແມ່ນ. ເອົາ ກໍບໍ່ໄດ້ໄກພີ່ນ້ອງເນາະ. ເຈົ້າເອົາອັນ ພີ່ຊ່າງເພິ່ນເອີ້ນໄມ້ກົ້ນຫັ້ນບໍ່? ຫຶ? ໄມ້ກົ້ນ ໄມ້ກົ້ນມັນຫັ້ນນະ. ໄມ້ຫັ້ນ ໄມ້ກົ້ນມັນ. ບໍ່ ເຂົາກົ້ນມາແລ້ວ ມີແຕ່ເອົາຂຶ້ນລົດ. ອໍ ມີແຕ່ໄປຕັດອອກຈາກ ແມ່ນ ຮາກ ແລ້ວກໍລວມໄວ້ ແລ້ວກໍໃສ່ກະສອບ ແລ້ວກໍຍໍຂຶ້ນລົດເນາະ. ແມ່ນ. ຮຽບຮ້ອຍແລ້ວບໍ່ນ້ອງ? ໂດຍ ແລ້ວ. ໄດ້ຈັກຕັນ? ໄດ້ແຕ່ສອງຄັນລົດໄຖ. ໂອ້ ມັນບໍ່ເປັນ. ໂອ້ ມັນບໍ່ງາມປີນີ້ເນາະ. ແມ່ນ. ສອງຄັນລົດໄຖນີ້ກໍໄດ້ຢູ່ບໍ່ ຄັນລະລ້ານ? ຄັນໜຶ່ງຫັ້ນລ້ານໜຶ່ງ. ໂອ້ ຄັນລະລ້ານ ລ້ານປາຍ ກໍປະມານ 1,600 ພີ່ນ້ອງເນາະ. ໂອ້ຍ ໄດ້ 2 ລ້ານພີ່ນ້ອງເນາະ 3,000 ປາຍ 3,200. ບໍ່ພໍຄ່າຈ້າງລົດພອດອັນນີ້. ຈ້າງລົດພອດນີ້ກໍ 3,000 ບາດ. ລົດໄຖຫັ້ນ ລາວໄຖປີກາຍນີ້ລ້ານເຈັດ ຫຼືເທົ່າໃດ. ປາໂຕ ສະຫຼຸບວ່າເຮັດມັນນີ້ກໍເປັນໜີ້ຕິແນວນີ້ເນາະ. ຖ້າວ່າມັນເປັນຫັ້ນກໍ ເຮົາກໍໄດ້ຢູ່. ປີນີ້ມັນບໍ່ງາມ ຝົນດີໂພດພີ່ນ້ອງເນາະ. ທາງແມ່ນົມເພິ່ນເຮັດຫຍັງເດ້ ຢູ່ເທິງກໍລຸກຄົວຢູ່ພີ່ນ້ອງເນາະ. ເນາະ ໜາວມື້ນີ້. ເປັດໄກ່ແຕກໂຄບໆ ລາວກໍໄດ້. ເວລາທີມງານບໍ່ເຂົ້າມານີ້ກໍງຽບເນາະ ນ້ອງຫົວເນາະ. ແມ່ນ. ເຫງົາ. ໂອ້ຍ ວ່າຊິເອົາອັນນີ້ອອກໜ້ອຍເນາະ ຈານດາວທຽມນີ້. ເອົາອອກ. ເອົາອອກໄດ້ບໍ່? ໄດ້ ແຕ່ບໍ່ມີຄົນຕີ ຊິເອົາອອກແນວໃດ? ຫັ້ນແຫຼະ ຍັງວ່າຢູ່ ຕ້ອງເອົາຄົນຕີມາງັດອອກພີ່ນ້ອງ. ຕອນຊ່າງເພິ່ນຢູ່ ເຮົາກໍບໍ່ໄດ້ເຮັດຊ້ຳ. ມີ FC ເພິ່ນບອກວ່າເອົາອອກຢູ່ພີ່ນ້ອງເນາະ. ວ່າຊິເອົາອອກມື້ໃດກໍລືມຊ້ຳເນາະ ໄປເຮັດຢ່າງອື່ນເສີຍ. ທາງບ່າວເຜິ້ງກໍໄດ້ຂໍໂທດຂໍອະໄພນຳຫຼາຍໆ. ເອົ້າ ມື້ໜ້າມື້ໃນເນາະ. ທາງອັນຊ່າງເພິ່ນໄປໃສນ້ອງ? ເຂົາໄປເຮັດເຮືອນ. ເພິ່ນຍັງບໍ່ວ່າງບໍ່? ລະມື້ວານນີ້ກໍລາວໄປເຮັດເຮືອນຢູ່ເຊໂປນຫັ້ນ. ໂອ້ ເພິ່ນໄປເຮັດໄກອີ່ຫຼີເນາະ. ວ່າຊິໂອ້ລົມເລື່ອງອັນນີ້ແຫຼະ ເຮັດເຮືອນຊານບ້ານຊ່ອງນ້ອງຕົ້ນກ້າເພິ່ນ ພີ່ນ້ອງເນາະ. ຖ້າໃຫ້ລາວມາກ່ອນ. ຕອນນີ້ທາງບ່າວເຜິ້ງກໍ 7 ລ້ານ ບວກອີກ 9 ລ້ານ 16 ລ້ານ ພີ່ນ້ອງເນາະ 16 ລ້ານ 80 ພັນເນາະ 16 ລ້ານພໍດີເນາະ ໄລ່ເບັດເສັດຕອນນີ້ກໍໄດ້ເນາະ. ດຽວຊິຊື້ໄມ້ຕອກຂອງຕາມມາທ່ອນໄວ້ກ່ອນເນາະ. ຕອນນີ້ຫາຊື້ໄມ້ຄືໄມ້ຄາງໄມ້ເຊັນເນາະ. ດຽວຊິຖາມຊ່າງເພິ່ນວ່າຂະໜາດ 6 ຄູນ 4 ນີ້ເນາະ ເຮົາຕ້ອງໃຊ້ໄມ້ຈັກເສັ້ນຈັກໂຕເນາະ. ຖ້າວ່າເຮົາຊື້ມາເລີຍນີ້ມັນກະຊິເຫຼືອເນາະ ສິ້ນເປືອງງົບເຮົາຊື່ໆຫັ້ນນະ. ເຮົາຕ້ອງເອົາແບບເປະໆ ຫຼືວ່າຂາດເກີນເລັກນ້ອຍເນາະ. ເອົາ ເຮົາຊິໃຊ້ເຮັດໃຫ້ມັນປະຢັດທີ່ສຸດກໍແລ້ວກັນພີ່ນ້ອງເນາະ. ຕະປູຈັກແກັດສອງແກັດນີ້ກໍໜ້າຊິພໍຢູ່ພີ່ນ້ອງເນາະ. ສຳຄັນເດ້ຕະປູນີ້ ບານໄມ້ນີ້ພີ່ນ້ອງເນາະ. ແລ້ວກໍຕ້ອງມີອັນນີ້ອີກ ນີ້ແນວຈັບນີ້ເນາະ ກັບເສົາມັນ ກໍສ່ວນມາກທາງບ້ານເຮົາເພິ່ນຊິໃຊ້ແບບນີ້ເນາະນ້ອງເນາະ. ບ່າເສົາແລ້ວກໍຕັ້ງເປັນຄຽງຕັ້ງເລີຍເນາະ. ບໍ່ເປັນຫຍັງພີ່ນ້ອງເນາະ ເພາະວ່າຕ້ອງວ່າຫົກຕົ້ນເດ້. ເອົາພີ່ນ້ອງເນາະ ລຸ້ນເບິ່ງນຳກັນວ່າຊິເປັນແນວໃດ. ເປັນແນວໃດ ບໍ່ໄດ້ໄປຢ້ຽມທາງຕູ້ພໍ່ບໍ່ລະ? ຍັງບໍ່ໄດ້ໄປ ບໍ່ມີເງິນ. ຍັງບໍ່ໄດ້ໄປ. ໂດຍ. ໂອ້ ເນາະ. ບໍ່ມີເງິນ ເອົາ ຊິລົງໄປຫາເພິ່ນ. ລົງໄປນີ້ກໍຄ່າລົດເທົ່າໃດ? ຄ່າລົດຫັ້ນຜູ້ລະແສນ. ຜູ້ລະແສນ ໄປກັບກໍ 200,000 ແລ້ວເນາະ. ແມ່ນ. ຄ່າກິນຄ່າຢູ່ອີກ. ໂອ້ຍ ເຄີຍນັ່ງລົດລົງໄປຈັກເທື່ອນ້ອງ? ນັ່ງລົດທົວລົດຫຍັງນີ້? ນັ່ງລົດໄປຢ້ຽມພໍ່. ແມ່ນ. ນັ່ງລົດຫຍັງໄປ? ນັ່ງລົດສາຍທາງ? ແມ່ນ ລົດສອງແຖວ. ອໍ ນັ່ງລົດສອງແຖວ ເປັນກະບະສອງແຖວພີ່ນ້ອງເນາະ. ຈັກຊົ່ວໂມງຮອດພຸ້ນວະ? ນ້ອງຂຶ້ນລົດແຕ່ 7 ໂມງເຄິ່ງ ຮອດພຸ້ນຫັ້ນ 11 ໂມງ. ບໍ່ ຕ້ອງຖືວ່າເພິ່ນກໍແລ່ນ ເພິ່ນກໍຈອດຕາມສາຍທາງນຳແດ່ເນາະ. ບໍ່ຄືລົດແບບວ່າລົດສ່ວນໂຕແລ່ນປະມານຊົ່ວໂມງ 2 ຊົ່ວໂມງ ຊົ່ວໂມງປາຍ 2 ຊົ່ວໂມງພີ່ນ້ອງເນາະ. ຊ້າສຸດກໍປະມານ 2 ຊົ່ວໂມງໜ້ອຍໆກໍຮອດແລ້ວເນາະ. ໂອ້ ພີ່ນ້ອງເນາະ. ເອົາ ອັນນີ້ເປັນຊ່າງນີ້ກໍທາງພໍ່ນ້ອງພອນເພິ່ນບໍ່ວ່າງເນາະ. ໂດຍ. ເອົາ ຖ້າເພິ່ນອີກຈັກໜ້ອຍພີ່ນ້ອງເນາະ ເພື່ອວ່າເພິ່ນສະຫຼະເວລາມາເຮັດໃຫ້ເນາະ. ຈັ່ງໃດກໍຊິຫາແບບຫາຫຍັງມາໃຫ້ເພິ່ນກາງໃຫ້ເພິ່ນເບິ່ງກ່ອນວ່າແບບນີ້ຂະໜາດນີ້ນີ້ ໃຫ້ເພິ່ນເຮັດໃຫ້ເນາະ ວ່າຕົກລົງປົງໃຈລາຄາຊິສ່ຳໃດຫັ້ນນະເນາະ. ເອົ້າ ທາງແມ່ນົມເພິ່ນເຮັດຫຍັງເດ້ຢູ່ເທິງພຸ້ນນ້ອງ? ໄປເບິ່ງຢູ່ ຂຶ້ນໄປເບິ່ງດູຫັ້ນເນາະ. ຄືວ່າສຽງຕຶ້ມໆຢູ່ເນາະ. ພີ່ນ້ອງເນາະ. ໂຕ ເປັນໃດແມ່ ສະບາຍດີແລ້ວບໍ່? ໂອ້ຍ ສະບາຍດີຢູ່. ໂອ້ຍ ໂດຍ ໂດຍ ເປັນແນວໃດ ເປັນໄຂ້ເປັນຫວັດ ເພິ່ນເປັນຫຍັງເກາະ? ກົວທາງນັ້ນ ທາງນ້ອງຈັນເພິ່ນເນາະ. ນ້ອງຫົວນີ້ຄືຊິເຮັດຂອງກິນນີ້ຊິບໍ່ປານໃດ ຊິບໍ່ສ່ຳນ້ອງຈັນນະ ອັນຕໍ່ໄປນີ້ເນາະ. ວ່າທາງນ້ອງຈັນລາວເຝົ້າທາງຕູ້ແມ່ຕະຫຼອດເດ້. ຮຶບ ມາຮອດກໍຈະແມ່ນຫາແນວຢູ່ແນວກິນໃຫ້ໂລດນີ້ເນາະ. ບໍ່ກິນກໍບໍ່ໄດ້ອີກຄຳເດ້ພີ່ນ້ອງເນາະ. ເຮັດ ເຮັດບາດນີ້. ຜ່ານມາກໍເຫັນທາງສອງອ້າຍນ້ອງເພິ່ນພີ່ນ້ອງເນາະ. ງຸບງອບຢູ່ສອງຄົນລາວ. ສະບາຍດີ. ໂດຍ ສະບາຍດີທາງນ້ອງຈັນເພິ່ນ. ໂອ້ ເມນູພິເສດອີກແລ້ວມື້ນີ້ເນາະ. ຮອດຈອດເຖິງຍໍພາເຂົ້າພານ້ຳໂລດນີ້ເນາະ. ແຕ່ວ່າຊິແລ່ນເຂົ້າໄປຫານ້ອງບຸດພີ່ນ້ອງເນາະ. ເພິ່ນຢູ່ເຮືອນຢູ່ບໍ່ເດ້ມື້ນີ້. ເອົາ ເອົາ ໃຜເຮັດນ້ອງ ໃຜເຮັດອັນນີ້? ເຈົ້າບໍ່? ໂຕ ເມນູຫຍັງເພິ່ນເອີ້ນນີ້? ແກງໄຂ່. ໂອ້ ບໍ່ໄດ້ກິນແຕ່ເຫິງເດ້ພີ່ນ້ອງເນາະ ແກງໄຂ່. ແມ່ນົມເດ້ຊະ ເພິ່ນບໍ່ກິນເຂົ້າກິນນ້ຳບໍ່? ຫາຍເຊົານີ້ກໍຍ້ອນອັນແມ່ນົມເພິ່ນບອກພີ່ນ້ອງເນາະ ອ້າງວ່າຢານຳພໍ່ຕູ້ເພິ່ນເຊົາ. ເປັນແຜບໍ່? ເປັນແລ້ວເນາະ ໃນຄໍນີ້ເດ້ ເຊົາດີແລ້ວພີ່ນ້ອງເນາະ. ກໍຊິເຊົາ ມື້ນັ້ນຍັງບໍ່ເຊົາຄັກຊ້ຳພີ່ນ້ອງເນາະ. ໄປກິນຕຳໝີ່ສອງຄົກເຂົ້າໄປ ຫາຍເລີຍຈ້ະວ່າ. ເພິ່ນວ່າບໍ່ໃຫ້ກິນປາແດກເດີ ເພິ່ນວ່າເນາະ. ແຕ່ມັນກໍຊິເຊົາແລ້ວແຫຼະພີ່ນ້ອງເນາະ. ເອົາ ລົງມື ລົງມືນ້ອງ ລົງມື. ມາເດີເນາະ ກິນເຂົ້າ. ໂດຍ ມາເດີປ້າລຸງເອີຍ ກິນເຂົ້າເດີບາດນີ້ພີ່ນ້ອງເນາະ. ເອົາ ມາພໍ້ໆກັນ ກິນເຂົ້າອີກແລ້ວເນາະ. ໃຫ້ນ້ອງເພິ່ນກິນເຂົ້າ ຊີມກ່ອນເນາະ. ແລ້ວແລງບໍ່ນີ້? ໂດຍ. ເອົາເນາະ ຕອນນັ້ນຈັ່ງແລ່ນຂຶ້ນໄປຫານ້ອງບຸດເພິ່ນ ພີ່ນ້ອງເນາະ. ນ້ອງບຸດສະບາພາເພີນເນາະ ເພິ່ນຫົດຜັກຫົດຫຍ້າແລ້ວບໍ່? ຜັກນ້ອງບຸດປູກກຳລັງຈະໄດ້ເນາະນ້ອງເນາະ. ແມ່ນ. ງາມໄດ໋ ຜັກລາວກໍໄດ້ເນາະ. ລາວລົງໄປຫາບນ້ຳຢູ່ຫ້ວຍພຸ້ນແຫຼະເນາະ. ນ້ຳໄດ້ຂ້າງບ້ານກໍມີ ແຕ່ວ່າຊິຂໍເພິ່ນຕະຫຼອດມັນກໍເກງໃຈເພິ່ນນັ້ນແຫຼະ ພີ່ນ້ອງເນາະ. ຄັນຊັ້ນທາງບ່າວເຜິ້ງ ນ້ອງຫົວ ແລ້ວກໍທາງນ້ອງຈັນ ຊິຂໍຕົວລ່ຳລາກ່ອນ ພີ່ນ້ອງເນາະ. ກິນເຂົ້າກິນນ້ຳກ່ອນ ຈັກໜ້ອຍຊິກິນຄຳໃຫຍ່ບໍ່ໄດ້ ອາຍປ້າລຸງແດ່ເນາະ. ສຳລັບຄລິບນີ້ລາແລ້ວ ພີ່ນ້ອງເນາະ. ໄປລະ ສະບາຍດີ ສະບາຍດີເຈົ້າ. ເອົາຕຶ້ມມານ້ອງມາ. ລະວັງເດ້ ຈັບແຮງມັນແຕກຊິໄດ໋ເນາະ. ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ຢູ່ດີມີແຮງເບິດສູ່ຜູ້ທຸກຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ໄປແລ້ວພີ່ນ້ອງເນາະ ສະບາຍດີເຈົ້າ.